1 ຕຸລາ 2025 ສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການແຄນານາຊາດປະຈຳລາວ ໄດ້ສືບຕໍ່ຈັດກິດຈະກຳທັດສະນະສຶກສາໃນຫົວຂໍ້ ການທ່ອງທ່ຽວແບບອະນຸລັກໃຫ້ແກ່ນັກຂ່າວ ທີ່ເຂົ້າຮ່ວມຝຶກອົບຮົມໃນທ້າຍເດືອນເມສາ ຫາຕົ້ນເດືອນພຶດສະພາທີ່ຜ່ານມາ. ກິດຈະກຳໃນຄັ້ງນີ້ມີນັກຂ່າວຈາກຫົກແຂວງພາກກາງ ແລະ ພາກໃຕ້ເຂົ້າຮ່ວມ ປະກອບດ້ວຍ ແຂວງຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື, ພ້ອມທັງເມືອງຂອງແຂວງຈຳປາສັກ. ການນຳພາກິດຈະກຳແມ່ນໂດຍທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີເຈົ້າຂອງໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ອີກຈຸດທີ່ກຳນົດໃນການທັດສະນະສຶກສາແມ່ນສວນມົນຕຣາແຄມປິງ ຕັ້ງຢູ່ບ້ານຫຼັກ 11 ເມືອງປາກຊ່ອງ ແຂວງຈຳປາສັກ. ສະຖານທີ່ແຫ່ງນີ້ຫາກໍເປີດໃຫ້ບໍລິການໃນເດືອນກັນຍາ 2025 ເປັນຕົ້ນມາ, ໂດຍມີຄວາມພ້ອມທັງ 11 ເຕັນ ແລະ 10 ຫ້ອງພັກ ທີ່ສາມາດຮອງຮັບນັກທ່ອງທ່ຽວທີ່ຕ້ອງການມາພັກຜ່ອນແບບຄອບຄົວ ຫຼື ໝູ່ເພື່ອນ. ການທັດສະນະສຶກສາໃນຄັ້ງນີ້ແມ່ນສ່ວນໜຶ່ງຂອງໂຄງການສ້າງຄວາມເຂັ້ມແຂງໃຫ້ນັກຂ່າວ ໃນການນຳສະເໜີຂ່າວສານກ່ຽວກັບການທ່ອງທ່ຽວແບບຍືນຍົງ ແລະ ການອະນຸລັກສິ່ງແວດລ້ອມ, ເຊິ່ງເປັນທິດທາງສຳຄັນຂອງການພັດທະນາທ່ອງທ່ຽວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປັດຈຸບັນ, ເຊິ່ງທາງໂຄງການໄດ້ເຫັນຄວາມສຳຄັນເພື່ອຊຸກຍູ້ສົ່ງເສີມການທ່ອງທ່ຽວແບບອະນຸລັກສິ່ງແວດລ້ອມ, ຮັກສາໄດ້ຄວາມເປັນສີຂຽວໃນລາວ ກໍຄືໃນເຂດພາກໃຕ້ຂອງລາວ.